ນິຍະຄາຖາໜ້ອຍໜຶ່ງ ເພື່ອສະເຫຼີມສະຫຼອງສັດທາ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ອັນເປັນທີ່ເຄົາລົບສູງສຸດຂອງຊາວພຸດ. ນະມັດສະການພະເຖລານຸເຖລະທີ່ເຄົາລົບ, ໂດຍສະເພາະຍາທ່ານ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການສາທານຸປະການສູນກາງ, ເຈົ້າອະທິການວັດ ວັດຈອມທອງ, ພ້ອມດ້ວຍຄະນະສົງ, ເຈົ້າພາບເຈົ້າສັດທາ, ຄອບຄົວການນຳ, ອະດີດການນຳ ແລະ ທ່ານສາທຸຊົນທັງຫຼາຍ ໄດ້ພ້ອມພຽງກັນທຳບຸນໃຫຍ່ສີ່ຢ່າງມື້ດຽວ. ອັນນີ້ຂໍຍ້ອງຍໍ ບຸນຫຍັງບຸນໃຫຍ່? ອັນໜຶ່ງ ບຸນສະຫຼອງສາລາ, ສາລາງາມ ສະຫງ່າງາມ. ສອງ ບຸນພະເວດ. ສາມ ບຸນສົມໂພດພະພຸດທະຮູບ. ສີ່ ບຸນຟັງສູດພະໄຕປິດົກ. ສີ່ຢ່າງພ້ອມກັນ ເລີຍມານຶກເຖິງພໍ່ພັນຄຳ ວິພາວັນ ສະໄໝເພິ່ນຍັງເປັນນາຍົກລັດຖະມົນຕີ, ເພິ່ນໂອ້ລົມຕໍ່ກອງປະຊຸມຜູ້ແທນພະສົງທົ່ວປະເທດສະໄໝທີ 8 ເພິ່ນເວົ້າວ່າ ການຈັດພິທີຕ່າງໆ ການທຳບຸນຕ່າງໆ ເພິ່ນວ່າ ໜຶ່ງ ປະຢັດວັດຖຸ, ສອງ ປະຢັດເວລາ, ສາມ ໄດ້ເນື້ອໃນ. ມື້ນີ້ມາເຫັນຍາທ່ານບຸນທະວີເຮັດ ໂອ້ ຖືກເປົ້າໝາຍ ຖືກເປົ້າໝາຍທີ່ພໍ່ພັນຄຳ ວິພາວັນ ໂອ້ລົມຕໍ່ກອງປະຊຸມໃຫຍ່ ໃນວັນທີ 20 ທັນວາ 2021 ທີ່ຜ່ານມາ. ຂໍຊົມເຊີຍ ຂໍຊົມເຊີຍ. ອ້າວ ການສ້າງສາສະນະວັດຖຸທາງພະພຸດທະສາສະໜາ, ນັກປາດອາຈານໄດ້ກ່າວຍ້ອງຍໍສັນລະເສີນວ່າ ທີ່ໄດ້ບຸນຫຼາຍກວ່າໝູ່ແມ່ນສ້າງສິມ, ສອງ ສ້າງທາດເຈດີ, ສາມ ກໍແມ່ນສາລາ. ແຕ່ອາດຕະມາອາດຈະບໍ່ເຫັນຕາມ, ສະໄໝນີ້ສາລາຄວນຈະມາອັນດັບໜຶ່ງ ເພາະເປັນບ່ອນຈັດກິດຈະກຳໄດ້ຫຼາຍຢ່າງ, ເປັນບ່ອນທຳບຸນ, ເປັນບ່ອນໃຫ້ທານ, ແຈກເຂົ້າ, ເປັນກອງປະຊຸມ ທັງທາງວັດ ແລະ ທາງບ້ານກໍໄດ້. ມັນໄດ້ຫຼາຍຢ່າງ. ຄວນຊິເອົາສາລານີ້ຂຶ້ນມາອັນດັບໜຶ່ງ ຍຸກນີ້ ສະໄໝນີ້ ຕາມອາດຕະມາເນາະ. ອັນນັ້ນນັກປາດບູຮານວ່າ ເປັນຫຍັງເພິ່ນຍັງເອົາສິມ? ເພາະບ່ອນເກີດ ບ່ອນເກີດຂອງພະເນນເນາະ ເພິ່ນເອົາຕົວນີ້ ເພິ່ນວ່າຮາກແກ້ວ ຮາກແກ້ວຂອງພຸດທະສາສະໜາ ຮາກແກ້ວຂອງວັດ. ເພິ່ນອຸປະມາດັ່ງນັ້ນ ຄືກັບຕົ້ນໄມ້ ຕົ້ນໄມ້ໃດທີ່ມີຮາກແກ້ວ ມັນຈະຕ້ານທານຕໍ່ລົມພາຍຸທັງຫຼາຍທັງປວງ. ຕົ້ນໃດບໍ່ມີຮາກແກ້ວ ມັນກໍຈະໂຄ່ນລົ້ມ. ເພິ່ນເລີຍເອົາສິມ. ອ້າວ ເມື່ອສ້າງແລ້ວຕ້ອງໄດ້ສະຫຼອງ. ມັນເປັນຮີດເປັນຄອງ ເປັນປະເພນີ ເປັນວັດທະນະທຳ. ນັບຍ້ອນໄປສະໄໝຄັ້ງພຸດທະການ, ສະໄໝພຸດທະເຈົ້າປະທັບຢູ່ວັດເຊຕະວັນ, ນາງວິສາຂາມະຫາອຸບາສິກາ ໄດ້ສ້າງວັດບຸບພາລາມ ຖວາຍພຸດທະເຈົ້າ. ອາດຈະມີຫຼາຍຢ່າງ ເປັນວັດທີ່ງາມທີ່ສຸດ ສະຫຼະຊັບ 27 ໂກດ ຊື້ທີ່ດິນ 9 ໂກດ ສ້າງສາສະນະວັດຖຸ 9 ໂກດ ສະຫຼອງອີກ 9 ໂກດ. ຖ້າເປັນເງິນກີບເປັນເທົ່າໃດ ຍາທ່ານບຸນທະວີ? 27 ໂກດ 27 ຕື້ບໍ? ນະ ສະຫຼອງສາມມື້ສາມຄືນ. ຖ້າພະເຈົ້າອະໂສກມະຫາລາດ 7 ປີ 7 ເດືອນ 7 ວັນ ອັນເພິ່ນສ້າງພະທາດເຈດີ ລວບລວມພະທາດເຈດີ ທີ່ມັນສະຫຼັກຫັກພັງ ລວມໄດ້ 84,000 ທາດ ທາດນ້ອຍທາດໃຫຍ່ ໝົດເງິນ 96 ໂກດ ສະຫຼອງຢູ່ 7 ປີ 7 ເດືອນ 7 ວັນ ບໍ່ແມ່ນທຳມະດາ. ອັນນີ້ຍາດບຸນທະວີເຮົາສ້າງມາແລ້ວສະຫຼອງ ມື້ອື່ນກໍຈົບເນາະ. ໂດຍ ຈົບ ຈົບ. ເອົາສ່ຳນີ້ກໍພໍ ເອົາໄປຕາມຍຸກຕາມການຕາມກາລະສະໄໝ. ສະໄໝອາດຕະມາຍັງນ້ອຍນີ້ ຖ້າບຸນພະເວດແລ້ວ ຢ່າງໜ້ອຍສາມມື້ສາມຄືນ. ບຸນພະເວດແລ້ວກໍແຫ່ພາມ ແຫ່ກິນພາມອ້ອມບ້ານ ແຕ່ລະເຮືອນກໍຕ້ອງຕ້ອນຮັບເລີຍ ຂ້າງົວຂ້າຄວາຍ ມ່ວນກັນ. ອັນດຽວນີ້ເຮົາເຮັດແບບເກົ່າກໍບໍ່ໄດ້ ຕ້ອງໄປຕາມຍຸກຕາມສະໄໝ ຕາມກາລະເວລາ ຕາມເສດຖະກິດເນາະ ນະ. ອັນນີ້ສະຫຼອງເພື່ອໃຫ້ອີ່ມ ເພື່ອໃຫ້ເຕັມ ອີ່ມຫູ ອີ່ມຕາ ອີ່ມກາຍ ອີ່ມໃຈ ອີ່ມປາກ ອີ່ມທ້ອງ ອີ່ມບຸນ ຄືມື້ນີ້. ນອກຈາກສະຫຼອງສາລາແລ້ວກໍສົມໂພດ ສົມໂພດຄືຢ່າງທ່ານບຸນທະວີໄດ້ເວົ້າແລ້ວ ມີສອງຢ່າງ. ແຕ່ກ່ອນເຮົາຊິສົມໂພຊະ ແຕ່ກ່ອນໆນັ້ນນະ ຢູ່ມາຍຸກປົດປ່ອຍນີ້ ຍຸກປົດປ່ອຍນີ້ກໍຍັງມີສົມໂພທິນະ. ຍຸກກ່ອນໆມີສຳໂພຊະ ຄົບງັນ ມີລຳວົງ ມີດົນຕີ ສາມມື້ສາມຄືນ ຂ້າງົວຂ້າຄວາຍ ຟ້ອນລຳທຳເພງ ກິນເຫຼົ້າກິນຢາ ໄປໃນທຳນອງນັ້ນ ເອີ້ນວ່າສົມໂພຊະ. ດຽວນີ້ສົມໂພທິ ນັ່ງສະມາທິພາວະນາສູດພຸດທະຄຸນ ທຳຄຸນ ສັງຄະຄຸນ ສູດຍ້ອງຍໍສັນລະເສີນພະພຸດທະເຈົ້າ ລຽນແບບຕາມພະພຸດທະເຈົ້າກ່ອນຈະຕັດສະຮູ້ ນັ່ງສະມາທິ ຫັນໜ້າໄປທາງທິດຕາເວັນອອກ ປິ່ນຫຼັງໃສ່ຕົ້ນໂພ ນັ່ງແຕ່ຕອນຫົວຄ່ຳ ນັ່ງສະມາທິ ພິຈາລະນາຮູບ ເວທະນາ ສັນຍາ ສັງຂານ ວິນຍານ ຈົນໄດ້ຊານທີໜຶ່ງ ທີສອງ ທີສາມ ທີສີ່ ຍັງຊານທີ່ໃຫ້ເກີດສະມາທິ ໃຫ້ເກີດປັນຍາຕໍ່ອີກ ຈົນຄ່ອນແຈ້ງ ຈຶ່ງໄດ້ຕັດສະຮູ້ອະນຸດຕະລະສຳມາສຳໂພທິຍານ ອັນເອີ້ນວ່າສົມໂພທິ. ພວກເຮົາລະມານັ່ງສະມາທິ ພະສົງກໍນັ່ງສະມາທິ ອອກຕົນຍາດໂຍມກໍນັ່ງສະມາທິ ລວມຈິດເປັນເອກະຄະຕາ ໃຫ້ເປັນຈິດເປັນອັນໜຶ່ງອັນດຽວກັນ ແນໃສ່ພະພຸດທະຮູບ ເພື່ອໃຫ້ພຸດທະຮູບສັກສິດ ມີລິດມີເດດ ເປັນທີ່ເຂົ້າໄຫວ້ສັກກາລະບູຊາຂອງມະນຸດ ແລະ ເທວະດາທັງຫຼາຍ ອັນເອີ້ນວ່າສົມໂພທິ ມີສອງຢ່າງ ການສົມໂພດນະ ມັນຍັງເຮັດໄດ້ສອງຢ່າງ ຄືຢ່າງທ່ານໃຫຍ່ພຸດທະວີໄດ້ເວົ້າໄປແລ້ວ ມີສອງຢ່າງ ມີທັງສົມໂພຊະ ສົມໂພທິ ກໍບໍ່ເປັນຫຍັງເນາະ ສະຫຼອງໃຫ້ອີ່ມໃຈ ອີ່ມປາກ ອີ່ມທ້ອງ ອີ່ມຫູ ອີ່ມຕາ ເອີ້ນວ່າສະຫຼອງ. ນອກຈາກນັ້ນ ເຮົາກໍໄດ້ຟັງພະສົງສູດສາທະຍາຍພະໄຕປິດົກ. ພະໄຕປິດົກບ້ານເຮົາເກີດຂຶ້ນ ໃນປີ 2025 ພະໄຕປິດົກນີ້ສູນຫາຍໄປຈາກປະເທດລາວຂອງເຮົາໄດ້ 247 ປີ ໃນປີ ຄ.ສ. 1779 ສະຫຍາມຍຶດຄອງປະເທດລາວຂອງເຮົາ ແລະ ກວາດຕ້ອນເອົາຊັບສົມບັດພະໄຕປິດົກ ວັດສີສະເກດກໍບໍ່ເຫຼືອ ບໍ່ມີເລີຍ. ອາດຕະມາຄຳນວນໄດ້ 247 ປີ 1779 ສະຫຍາມຍຶດຄອງລາວ ເພາະລາວເຮົາແບ່ງການປົກຄອງເປັນສາມອານາຈັກ. ມື້ນັ້ນຍາທ່ານໃຫຍ່ບຸນທະວີເທດຢູ່ວັດອາດຕະມາ ເມື່ອສະຫຼອງວັນເກີດນະ ເທດຄັກ ສຸດຍອດໃນໂລກມື້ນັ້ນ ໄດ້ປະຫວັດສາດລະອຽດ ລະອຽດ ລະອຽດແທ້ໆນະ. ນີ້ ຍາທ່ານໃຫຍ່ບຸນທະວີເຮົານີ້ ເປັນພະນັກເທດໃນປະເທດລາວນີ້ ຢູ່ໃນອັນດັບໜຶ່ງ. ອົງອື່ນເອງເທດເກັ່ງຄືກັນ ແຕ່ຖືກຫຼັກ ແມ່ນຍາທ່ານເຮົາ ຖືກຫຼັກການເທດ ໜຶ່ງ ອຸເທດ ສອງ ນິເທດ ສາມ ປະຕິນິເທດ. ຍາທ່ານເພິ່ນໄດ້ ອາດຕະມາຍັງບໍ່ໄດ້ ອາດຕະມາສອນຢູ່ ສອນໝູ່ ຫາກເທດບໍ່ໄດ້ຄືເພິ່ນ. ຕັ້ງຫົວຂໍ້ຂຶ້ນ ເຂົາອຸເທດ ຈະເທດ ຫຼື ປາຖະກະຖາ ຫຼື ບັນຍາຍຕ່າງໆ ຕັ້ງຫົວຂໍ້ຂຶ້ນ ຕັ້ງຫົວຂໍ້ຂຶ້ນ ຈະເວົ້າເລື່ອງຫຍັງ? ເລື່ອງການໃຫ້ທານບໍ? ເລື່ອງການຮັກສາສິນບໍ? ເລື່ອງປັນຍາບໍ? ເລື່ອງສະມາທິບໍ? ຕັ້ງຫົວຂໍ້ຂຶ້ນແລ້ວກໍບັນຍາຍໄປຕາມຫົວຂໍ້ ລະອຽດໄປຕາມຂັ້ນຕອນ. ເພິ່ນວ່າອຸເທດ ແປວ່ານິເທດ ຂະຫຍາຍຄວາມ. ປະຕິນິເທດ ສະຫຼຸບ ສະຫຼຸບກໍລວບລວມເອົາຄຳທີ່ບັນຍາຍໄປແລ້ວຫັ້ນ ສະຫຼຸບຫຍໍ້ໃຫ້ອອກຕົວຍາດໂຍມເຂົ້າໃຈໄວ ສາມາດນຳໄປປະພຶດປະຕິບັດໄດ້. ເພາະສະນັ້ນ ປະເທດລາວຍົກໃຫ້ຍາທ່ານ ຍົກໃຫ້ຍາທ່ານ ເທດຖືກຫຼັກ. ເທດເກັ່ງໆກັນຫຼາຍອົງຢູ່. ຍາທ່ານໃຫຍ່ຍ້ອນເຮົາກໍອັນດັບໜຶ່ງ ຍາທ່ານໃຫຍ່ສາລີກໍຄືກັນ ແຕ່ຖືກຫຼັກລະແມ່ນຍາທ່ານເຮົານີ້ ຖືກຫຼັກການນະ ມັນມີຫຼັກຂອງມັນເນາະ. ແຕ່ຂໍຍ້ອງຍໍສັນລະເສີນອອກຕົນຍາດໂຍມບ້ານເຮົາຫັ້ນນະ ເທດດີກໍຟັງ ເທດບໍ່ດີກໍຟັງເນາະ ບໍ່ຕິ ບໍ່ຕິ ຟັງໄດ້ໝົດ ເທດມ່ວນກໍຟັງ ເທດບໍ່ມ່ວນກໍຟັງ ຫຼືຫຼັກຕິໃນໃຈກໍບໍ່ຈັກແຫຼະຕົວນັ້ນເນາະ. ມື້ນີ້ອອກຕົນໂຍມໄດ້ມາເອົາບຸນໝົດມື້ເນາະ ໄດ້ເອົາບຸນໝົດມື້ເລີຍ. ເອົາ ຂໍຍ້ອງຍໍຊົມເຊີຍ ຂໍຍ້ອງຍໍຊົມເຊີຍ ຕັ້ງໃຈອີ່ຫຼີ ບຸນອີ່ມອີ່ຫຼີ ບຸນອີ່ມອີ່ຫຼີເນາະ ເນາະ. ເຮົາເອົາບຸນສີ່ຢ່າງມື້ນີ້ ຍິງລູກປືນລູກດຽວໄດ້ນົກສີ່ໂຕ. ອາດຕະມາໄດ້ມາຮ່ວມ ກໍຂໍຍ້ອງຍໍຊົມເຊີຍຍາທ່ານບຸນທະວີເພິ່ນ ເພິ່ນຢູ່ໃນຫົວໜ້າກຳມາທິການສາທາລະນູປະການ ເຮັດອັນໃດເພິ່ນກໍງາມໄປໝົດ ໝົດປະເທດລາວນີ້ ເພິ່ນໄປຊີ້ ການສ້າງແບບໃດຖືກເອກະລັກ ຖືກລັກສະນະຊາດ ສ້າງພຸດທະຮູບກໍດີ ສ້າງສາລາກໍດີ ສ້າງອັນໃດອັນໃດກໍດີ ແລະ ຍາທ່ານນີ້ເປັນຜູ້ນຳ ເປັນລັດຖະມົນຕີໂຍທາບໍ? ນີ້ແຫຼະ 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 ຍາທ່ານລາວ ວັດໃດຢາກງາມລະມາຫາເພິ່ນ ພະພຸດທະຮູບຢາກງາມກໍມາຫາເພິ່ນ ແມ້ແຕ່ຈະສ້າງພະພຸດທະຮູບຢູ່ທາດຫຼວງນີ້ ກໍມີແຕ່ຍາທ່ານນີ້ໄດ້ໄປຄອມເມັນໃຫ້ ຫຼາຍປີແລ້ວ ຍັງບໍ່ເກີດປານນີ້ ໄປຫາອາດຕະມາວ່າ ອາດຕະມາກໍເລີຍຖາມບໍລິສັດຄົນຈີນທີ່ມາສ້າງ ປານໃດຊິເກີດຂຶ້ນ ຫຼາຍປີຜ່ານມາແລ້ວ ຍັງອີກ 3 ປີວ່າຊັ້ນນະ ຈະເກີດກັນຍາດ້ານນີ້ ໄປຊີ້ແນະສ້າງແບບນັ້ນ ຮູບແບບນັ້ນ ຮູບແບບນັ້ນ ຮູບແບບນັ້ນນະ ແມ່ນອາໄສຍາທ່ານນີ້ນະ. ຂໍຍ້ອງຍໍຊົມເຊີຍຍາທ່ານເນາະ. ມາວັນນີ້ກໍເຫັນວ່າໄດ້ເວລາພໍສົມຄວນເນາະ. ອາດຕະມາກໍຂໍອວຍໄຊໃຫ້ພອນ ໃຫ້ແກ່ຄູບາອາຈານ ພະເຖລານຸເຖລະ ຄອບຄົວການນຳອະດີດ ຄອບຄົວການນຳ ເຈົ້າພາບ ເຈົ້າສັດທາ ທ່ານສາທຸຊົນທັງຫຼາຍ ທີ່ໄດ້ມາຮ່ວມທຳບຸນ ກໍຂໍໃຫ້ມີສຸຂະພາບພະລານາໄມແຂງແຮງ ມີອາຍຸໝັ້ນຍືນ ຄຸນພະພຸດ ພະທຳ ພະສົງ ສິ່ງສັກສິດທັງຫຼາຍ ຕາມຄຸ້ມຄອງໃຫ້ຢູ່ເຢັນເປັນສຸກທຸກອົງທຸກຄົນທຸກທ່ານດ້ວຍເທີ້ນ. ສັບພະໂລເລີຍ. ເອົາເນາະ ເອົາ ເຊີນຮັບພອນເດີ ຕຽມນ້ຳຢາດໄວ້ພ້ອມ. ສັບພະໂລ.